ພໍດີເປັນ 175,000 ໝານຕິ. ນາໃຜລະ? ນາພີ່ນ້ອງບໍ່? ບໍ່ ນາ ໄກບໍ່ ຫຼືຍ່າງເອົາກໍຮອດ? ບໍ່ ຫຼັງວັດນີ້ເດ້ ຫຼັງວັດຄຸນແມ່ນີ້. ດີແລ້ວ ບາດເຈົ້າມີງານເຮັດ ຕໍ່ໄປນີ້ແຮ່ງຊິຫຼາຍແລ້ວເນາະ. ໂດຍ ບໍ່ຢູ່ຊື່ເຈົ້າເນາະ. ບໍ່ເປັນຫຍັງດອກ ຄັນອັນຂ້ອຍຢາກຖ່າຍ ຂ້ອຍກໍຊິໂທນຳເອງ ມີແຕ່ວ່າໄປຮັບຈ້າງຮັບບ່າຍໂລດ ຄັນມີບ່ອນຮັບຈ້າງກໍໄດ້ ເຮົາຕ້ອງບໍ່ຢູ່ຊື່ໆ. ໂດຍ ເຮົາຕ້ອງບໍ່ຂີ້ຄ້ານ ວ່າຊັ້ນຊະ. ຂີ້ຄ້ານກໍອົດຕາຍ ຫິວ ຄັນຂີ້ຄ້ານກໍໄດ້. ຄັນລູກວ່າກິນຄູ່ມື້. ບໍ່ເອົາຫຍັງສັ່ງ ຄັນລູກໄປກິນຄູ່ມື້ເນາະ. ໂດຍ ຄົນເຮົາຢູ່ຊື່ບໍ່ໄດ້ຄືວ່າ. ໂດຍ ຢາກໄປເຮັດເຮືອນບໍ່? ຢູ່ຊື່ກໍບໍ່ໄດ້ຄືເຈົ້າ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເບິດສູ່ໝ່ອງສູ່ບ່ອນ. ພີ່ນ້ອງຢູ່ກັບບ່າວຈ້ອຍແດ່ ມື້ນີ້ບ່າວພໍ່ແພດນ້ອຍແດ່ ສາມຄົນ ພີ່ນ້ອງ ທີມງານສາມຄົນ. ມື້ນີ້ບ່າວລິເຂົ້າມາໃນມື້ນີ້ເນາະ ກະເຂົ້າມາຖ້າວ່າຊິຫາສາວເທືອງຫັ້ນແຫຼະພີ່ນ້ອງເນາະ. ຫຼັງຈາກຝົນຕົກມື້ຄືນນີ້ນະ ຝົນຕົກແຮງໆໄດ໋ພີ່ນ້ອງ. ຫຼັງຈາກທີ່ມາຈາກໃຕ້ ບ່າວລິກໍພັກຜ່ອນໜ້ອຍໜຶ່ງພີ່ນ້ອງ ນອນກໍບໍ່ເຕັມອີ່ມປານໃດ. ມາຮອດກໍເຈີບັນຫາຫຼາຍຢ່າງເນາະ ລູກຫຼານກໍໄຂ້. ໂອ້ຍ ມັນປ່ຽນອາກາດບໍ່ພີ່ນ້ອງ ຫຼືວ່າເຂົາໄປຫຼິ້ນນ້ຳບໍ່? ເຂົາໄປຫຼິ້ນນ້ຳແລ້ວຕາກແດດ ມັນກໍໄຂ້ທຳມະດາ ໄຂ້ອອກຕຸ່ມອີກແລ້ວພີ່ນ້ອງຜູ້ໜຶ່ງ. ພໍແລ້ວຢູ່ ຄັນຕຸ່ມບໍ່ຍຸບແລ້ວມັນບໍ່ວະໄຂ້ນະ ຄັນແບບນັ້ນນະ. ມື້ນີ້ສາວເທືອງນະ ລາວໄປອັນຫາຢູ່ຫາກິນ ຮັບຈ້າງລາວຫັ້ນລະພີ່ນ້ອງເນາະ. ເຮົາບໍ່ແນ່ໃຈຄືກັນວ່າລາວໄປອັນນັ້ນ ຄືວ່າໄປຮັບຈ້າງຫັ້ນລະ ຫຼັກໆກໍໄດ້. ລາວຄົນບໍ່ຢູ່ຊື່ໆ ໃຜນະ ຖືກຸບນະ ຜູ້ສາວບໍ່ ບ່າວຈ້ອຍ? ບໍ່ຮູ້ ເອື້ອຍນາງ ເອື້ອຍນາງ. ເອົາເລີຍ ນຳມາແຕ່ລ້ຽງງົວລາວນີ້. ກໍຄືເຫັນແຕ່ອ້າຍລາວເນາະ ເຫັນແຕ່ອ້າຍລາວຕາມພາສານີ້ແຫຼະ. ແມ່ນບໍ່? ບໍ່ໜ້າຊິແມ່ນ. ສາວເທືອງນຳມາ ສາວເທືອງ. ອ້າວ ສາວເທືອງມາພໍດີພີ່ນ້ອງເອີຍເນາະ. ຕິດ ສາວເທືອງມາພໍດີ. ຄືເຈດຕະນາບ່າວລິທີ່ລົງຄລິບໄປເນາະ ໃນຄລິບກ່ອນຫັ້ນນະ ບໍ່ແມ່ນວ່າເຮົາຂຽນພາດພິງໃຫ້ເອື້ອຍເທືອງອີ່ສັງ ພີ່ນ້ອງ ວ່າຊິດຳເນີນການຕໍ່ຫຼືບໍ່ຫັ້ນນະ. ແຕ່ວ່າເຮົາຜ່ານຄວາມອັນວຸ່ນວາຍໄປແລ້ວ ກໍຄືດຳເນີນການຕໍ່ ພີ່ນ້ອງເນາະ ຂຶ້ນກັບຜູ້ຫຼັກຜູ້ໃຫຍ່ຄືກັນ. ເອົ້າ ຄືມາໄວແທ້? ຮະ ແລ້ວ ແລ້ວ. ສາວເທືອງລາວຊື້ຂະໜົມມາຝາກບ່າວຈ້ອຍ ໄວ້ໃຫ້ລູກນ້ອຍບໍ່? ລູກລາວ ໂອ້ຍ ໄປວານນີ້ເລີຍ. ສະບາຍດີ ສະບາຍດີ. ໄປແຕ່ວານນີ້ບໍ່? ເຊີນນັ່ງກ່ອນ ເຊີນນັ່ງກ່ອນ. ລາວໄປແຕ່ວານນີ້ ໄປແຕ່ວານນີ້ ມື້ນີ້ກໍຫາມາ ບໍ່ວ່າຕິ. ເອົາ ສະບາຍດີກ່ອນເດີ ສະບາຍດີ ຄັ້ງໜຶ່ງກ່ອນ. ໂອເຄ ສະບາຍດີ. ໄປແຕ່ວານຫາມາມື້ນີ້. ແມ່ນ ເມື່ອຍບໍ່? ລົກກ້າບໍ່ ຄືມາກາງເວັນໄດ້? ດຳນາ. ເອົ້າ ວານນີ້ກໍໄປລົກກ້າຕອນເຊົ້າ ແລ້ວກໍຕອນທ່ຽງ ແລ້ວກໍລົງດຳນາ. ໂອເຄ ຄືວ່າມາກາງເວັນໄດ້. ສະບາຍດີເຊືອງ. ແລ້ວແຫຼະເດ້. ເອົ້າ ໄວແທ້ນະ. ຄືໄວແທ້ ຫຼາຍຄົນ. ຫຼາຍຄົນ. ຫຼາຍຄົນເນາະ. ແມ່ນ ປະເພດເອົາໄປໃສ ຫາດຕົວນີ້ມັນຈະແຈກ ເນາະ ຫຼາຍມຸມມັນຈະແຈກ ໄດ້ແລ້ວ. ເອົ້າ ໃຜຫຍໍ້ກ້ອງຂ້ອຍນີ້? ປະເພດ ໂອ້ ຂ້ອຍບໍ່ໄດ້ເຂົ້າມາຈັກມື້ ເຈົ້າວ່າເຈົ້າບໍ່ຄິດຮອດຂ້ອຍບໍ່? ຫຼາຍມື້ເຕີບແລ້ວນີ້. ເອີ ຄິດຮອດຫັ້ນແຫຼ້ວ ເນາະ ບ່າວຈ້ອຍ. ມັນ ອືດທ້ອງ ເປັນຫຍັງລະ? ກິນຫຼາຍ. ກິນ ເພິ່ນຫາຫຍັງສູ່ກິນ ຄືວ່າກິນຫຼາຍແທ້? ມີແກງໜໍ່ໄມ້ ຕຳເຂົ້າປຸ້ນ ແລ້ວກະມີລາບຊີ້ນ. ວກໍກາເຟນົມ. ປັດເຕີ ລຸບຕາຍ ລຸບຕາຍຜູ້ລ້ຽງເນາະຈານ. ແມ່ນ. ໃສ່ເລີຍ. ລ້ຽງສາມເວລາບໍ່? ບໍ່ ລ້ຽງແຕ່ຕອນທ່ຽງ ຕອນເຊົ້າກິນເຂົ້າຕົວເອງ. ເຂົາຈ້າງແລ້ວໄວ ແລ້ວໝົດທົ່ງເລີຍບໍ່? ໂດຍ. ອໍ ວັນໜຶ່ງເທົ່າໃດເພິ່ນຈ້າງ? ວັນໜຶ່ງ 150,000. ໂອ້ໂຫ ຖືວ່າຍັງລາຄາເດີມຢູ່ເນາະ. ໂດຍ. ວັນໜຶ່ງ 150,000 ດຳໝົດມື້. ດຳໝົດມື້ ວານນີ້ກໍເບິດມື້ ມື້ນີ້ເຄິ່ງມື້. ເຄິ່ງມື້ເພິ່ນຈ່າຍແນວໃດເຄິ່ງມື້? 100,000. ດຽວວ່າເຄິ່ງມື້ກໍ ເຈົ້າຫາກແລ້ວກ່ອນກໍ 150,000 ຄືເກົ່າແລ້ວຫວາ? ບໍ່ ເພາະວ່າເຮົາແລ້ວກ່ອນຊົ່ວໂມງກ່ອນເວລາຫັ້ນນະ. ມີກ່ອນເວລາ. ຫຼົກຕ່າງຫາກບໍ່ ຫຼົກກ້າ ຫຼືວ່າລວມໝົດ? ຫຼົກກ້າຕ່າງຫາກ. ເພິ່ນມາເປັນມັດຕິເນາະ? ໂດຍ ມັດ 1,500. ກໍໄລ່ມັດລະ 2,000 ບໍ່? ມັດ 1,500. 1,500 ຫຼາຍສ່ຳກັນບໍ່ ບ່າວຈ້ອຍ ບ້ານເຈົ້າ? ຂ້ອຍບໍ່ເຄີຍຈ້າງ ຖາມພໍ່ແພດດູ. ບໍ່ເຄີຍຈ້າງບາດນີ້. ຂ້ອຍບໍ່ຮູ້ເດ້. ເພິ່ນໃຫ້ເທົ່າໃດຊະ ອັນເຮົາດຳເຄິ່ງມື້ນີ້ 75 ບໍ່? ເມື່ອວານນີ້ 75,000. ມື້ນີ້ກໍ 75 ບໍ່? ມື້ນີ້ນະ ເພິ່ນໃຫ້ 100,000 ເພາະວ່າແລ້ວ. ຊຳນາໃຫ້ເພິ່ນ. ໂດຍ ຊຳນາໃຫ້ເພິ່ນເນາະ. ໃຫ້ 100,000 ເລີຍ. ໂດຍ. ພໍດີເປັນ 175,000 ໝານຕິ. ນາໃຜລະ? ນາພີ່ນ້ອງບໍ່? ບໍ່ ນາ ໄກບໍ່ ຫຼືຍ່າງເອົາກໍຮອດ? ບໍ່ ຫຼັງວັດນີ້ເດ້ ຫຼັງວັດຄຸນແມ່. ດີແລ້ວ ບາດເຈົ້າມີງານເຮັດ ຕໍ່ໄປນີ້ແຮ່ງຊິຫຼາຍແລ້ວເນາະ. ໂດຍ. ບໍ່ຢູ່ຊື່ເຈົ້າເນາະ. ບໍ່ເປັນຫຍັງດອກ ຄັນອັນຂ້ອຍຢາກຖ່າຍ ຂ້ອຍກໍຊິໂທນຳເອງ ມີແຕ່ວ່າໄປຮັບຈ້າງຮັບບ່າຍໂລດ ຄັນມີບ່ອນຮັບຈ້າງກໍໄດ້ ເຮົາຕ້ອງບໍ່ຢູ່ຊື່ໆ. ໂດຍ. ເຮົາຕ້ອງບໍ່ຂີ້ຄ້ານ ວ່າຊັ້ນຊະ. ຂີ້ຄ້ານກໍອົດຕາຍ ຫິວ ຄັນຂີ້ຄ້ານກໍໄດ້. ຄັນລູກວ່າກິນຄູ່ມື້. ມາເອົາຫຍັງສັ່ງ? ຄັນລູກໄປກິນຄູ່ມື້ເນາະ. ໂດຍ. ຄົນເຮົາຢູ່ຊື່ບໍ່ໄດ້ຄືວ່າ. ໂດຍ. ຢາກໄປເຮັດເຮືອນບໍ່? ຢູ່ຊື່ກໍບໍ່ໄດ້ຄືເຈົ້າ. ເອົາແປງລົດບໍ່? ໜ້າຄິດ ໜ້າຄິດ ພີ່ນ້ອງເອີຍ. ທຳມະດາ. ເດັກນ້ອຍເດ້ ເດັກນ້ອຍບໍ່ໄດ້ໄປຫວາ? ເພາະວ່າເມື່ອຄືນນີ້ເຂົາໄປກ້ຳດຶກ ເລີຍເຂົາບໍ່ໄປ ເຂົາເມື່ອຍ. ເພາະວ່າວານນີ້ກໍໄປຄືກັນ ເມື່ອວານນີ້ເຂົາກໍໄປດຳນາຫຼົກກ້າຄືກັນ. ອັນນີ້ນະ ເມື່ອຄືນນີ້ເຂົາໄປກັ້ນ ໄປກັ້ນຫອຍ ມາດຶກເດ້. ກັ້ນຫອຍ? ໂດຍ. ເອົາເລີຍ. ຢູ່ນາຂອງນັ້ນເດ້ ນາແຄມທາງ. ມາຂາຍບໍ່ ຫຼືມາຕົ້ມ? ມາຂາຍ. ຫອຍຫຍັງຫັ້ນນະ? ຫອຍປັງນີ້ແຫຼະ ຫອຍອັນນີ້ນີ້ ຫອຍປາກປັງ ຫອຍນາ. ໂລໜຶ່ງເທົ່າໃດເຂົາຂາຍ? ຂາຍເປັນໂລບໍ່ ຫຼືຂາຍ? ຢູ່ໃນບ້ານນີ້ນະ ໂລໜຶ່ງ 25,000 ຢູ່ບ້ານນ້ອຍນະແມ່ນໂລໜຶ່ງ 30. ມັນໄປຂາຍ 30 ພຸ້ນແຫຼະຂ້ອຍ. ຍ່າງໄປຂາຍກໍໄດ້ ມັນໄກ. ຍ່າງໄປ. ໂດຍ. ແລ້ວເປັນໄປຫຍັງ? ຫອຍເນາະ ຫອຍກໍມີລາຄາເນາະ ແນວບໍ່ໄດ້ແຊບກໍໄດ້ ກິນແຮ່ງເຈັບທ້ອງຊ່ຳໄດ໋ຫອຍ. ຮັບຈ້າງ ຈັກມື້ແລ້ວເຈົ້າໄປຮັບຈ້າງນີ້? ສອງມື້. ຫາກໍສອງມື້ນີ້ບໍ່? ໂອ້ຍ ແລ້ວໄວອີ່ຫຼີເນາະ. ໂດຍ. ມັນຫຼາຍຄົນບໍ່? ຫຼາຍຄົນ ມື້ນີ້ນີ້ມີເຈັດຄົນໜຶ່ງ ມື້ນີ້ນະ. ລວມທັງເຈົ້າຂອງບໍ່ ຫຼືວ່າ? ລວມທັງເຈົ້າຂອງ. ວານນີ້ເດ? ວານນີ້ຫຼາຍ 10 ປາຍ 20 ແຫຼະ ມື້ນີ້ນະ. ບໍ່ແມ່ນລົງໄຮ່ໜຶ່ງນີ້ແປັບດຽວ. ກໍແຕ່ອັນຫຼົກກ້າຕອນເຊົ້າຊື່ແຫຼະ ຕອນແລງລະຄ່ອຍດຳຈັກຄົນນະ ສີ່ຫ້າຄົນນະນະ ຕອນແລງ. ສະບາຍດີ. ໄດ້ທັງໝົດໄດ້ເທົ່າໃດໝົດ ລວມໝົດນະ ສອງມື້? ສອງມື້ 200,000. ວ່າຂອງລູກກະ ລູກເພິ່ນກະໄປຊື້ນ້ຳຊື້ນັ້ນກິນເດ້. ໄດ້ 200,000 ກໍດີຄືກັນ ພໍໄດ້ໃຊ້ເນາະ. ໂດຍ. ພໍໄດ້ໃຊ້ໄປວັນໆ. ໄດ້ 200,000. ລາວກໍເຮັດ ອ້າຍເຈົ້າເຮັດກິນເປັນເນາະ ກິນຖ້ານ້ອງ. ຄືອັນນັ້ນແຫຼະ ລາວກໍມາກິນນຳນ້ອງນຳນຸ່ງ ມາເຮັດຊ່ອຍນ້ອງຊ່ອຍນຸ່ງ ຢູ່ກິນນຳກັນ. ຄົນ ລາວກໍ ພີ່ນ້ອງກັນ ວ່າຊັ້ນຊະ ພີ່ນ້ອງກັນກໍກິນນຳກັນແຫຼະ ຈະໄປກິນນຳໃຜກັນ ບໍ່ກິນນຳພີ່ນຳນ້ອງເນາະ. ແມ່ນ. ເນາະ ສາວເທືອງເນາະ ແມ່ນຊິຂີ້ຖີ່ກັນເນາະ ບໍ່ໃຫ້ຂີ້ຖີ່ຂີ້ຕິ້ວກັນໄດ໋ ພີ່ນ້ອງກັນ. ມີອີ່ຫຍັງບໍ່ວ່າໜ້ອຍວ່າຫຼາຍກໍປັນກັນກິນ. ໄດ້ບໍ່? ແລ້ວ ເພິ່ນບໍ່ໄດ້ເຂົ້າມາສອງສາມມື້ ເມືອບ້ານໄປກໍໄດ້ ເຈັບປ່ວຍຈັກຊິເຮັດແບບໃດ. ບັດນີ້ກໍດີເຊົາແລ້ວລະ ບາດນີ້ດີເຊົາແລ້ວ ມີແຕ່ວ່າມັນຜ່ານເລື່ອງວຸ່ນວາຍໄປແລ້ວ ໃນບ້ານນີ້ກໍໄດ້ເນາະ ເລື່ອງວຸ່ນວາຍຕ່າງໆນານາ ກ່ຽວກັບນັ້ນນີ້ແຫຼະພີ່ນ້ອງເນາະ ຜ່ານໄປແລ້ວເດີບາດນີ້ພີ່ນ້ອງ. ມີແຕ່ວ່າເຮົາກໍຊິປຶກສາຜູ້ໃຫຍ່ດຳເນີນລາຍການຕໍ່ບັດນີ້ຫັ້ນນະ ເພາະວ່າຊ່ວງໜຶ່ງເຮົາກັງວົນວ່າຄວາມວຸ່ນວາຍມັນບໍ່ຈົບ ແລະຢ້ານມັນມີຜົນກະທົບນະ ກໍຊິປຶກສາຜູ້ໃຫຍ່ ແລ້ວກໍຊິດຳເນີນການຕໍ່ເນາະພີ່ນ້ອງເນາະ. ເຂົ້າສູ່ລະດູໜ້າຝົນລະເດ້ ດຽວນີ້ກໍໄດ້ ເຮັດຫຍັງກໍຍາກເນາະ ສາວເທືອງ ໜ້າຝົນ. ບອກເຂົາລໍບລັອກໃຫ້ ລັອກບລັອກອັນລົມ ບລັອກຫຍັງນະ ເຂົາເອີ້ນວ່າ ບລັອກເປັນຮູນະ ບໍ່ໃຊ່ ບລັອກຊ່ອງລົມຫວາ? ເອີ ຊ່ອງລົມຫັ້ນແຫຼະ ແລ້ວກໍວ່າມັນນານແຫ້ງຕິ ມັນຝົນຕົກຕະຫຼອດ. ແລ້ວຊິໃຫ້ເຂົາມາສົ່ງ ວານນີ້ລະໂທບອກເຂົາຢ່າຟ້າວໄປສົ່ງເດີ ວ່າຢ້ານເລື່ອງລາວມັນບໍ່ຈົບງ່າຍ. ກໍເລີຍບາດນີ້ລະຊິໄປບອກໃໝ່ແລ້ວບາດນີ້ພີ່ນ້ອງເນາະ ມັນເລື່ອງລາວມັນຈົບແລ້ວ ມັນຈົບແລ້ວເຮົາກໍດຳເນີນການຕໍ່ ເພາະເລື່ອງທັງເບິດມັນບໍ່ກ່ຽວກັບສາວເທືອງ ພີ່ນ້ອງ ບໍ່ໄດ້ກ່ຽວກັບສາວເທືອງດອກ ແຕ່ວ່າໃນຄວາມວຸ່ນວາຍໂຕນີ້ ມັນເກີດກັບການເຂົ້າໃຈຜິດ ແລະກະການທີ່ບໍ່ເຂົ້າໃຈກັນຕ່າງໆນານາເນາະ ມັນບໍ່ສະບາຍໃຈຫັ້ນແຫຼະ ເວລາເຮົາເຂົ້າມາຖ່າຍຄລິບກໍໄດ້ ເຮົາກໍເລີຍສັ່ງເພິ່ນພວກຊ່າງອັນທີ່ເຂົາມາສົ່ງເຄື່ອງໃຫ້ໝົດກ່ອນເດີວ່າ ແລ້ວບັດນີ້ກໍເຮົາຊິໄດ້ພົວພັນຕື່ມອີກເທື່ອໜຶ່ງເນາະ ບ່າວຈ່ອຍ. ແມ່ນແລ້ວ ເຮົາຕ້ອງໄປຕາມຂັ້ນຕາມຕອນ ອີ່ຫຍັງກໍຕາມເນາະ ວ່າສາວເທືອງນີ້ລາວເປັນຄົນດຸໝັ່ນໄດ໋ພີ່ນ້ອງເອີຍ ດຸໝັ່ນອີ່ຫຼີເນາະ ບ່າວຈ່ອຍ. ແມ່ນແລ້ວ ລາວດຸໝັ່ນ ດູຫາກິນລ້ຽງລູກລາວນະ. ໂດຍ. ຊັ້ນລາວກໍບໍ່ລ້ຽງລູກໃຫຍ່ປານນີ້ແລ້ວເນາະ ລາວກໍດຸຫາກິນໄປເລື້ອຍໆ ໄປຫາເກັບເຫັດເກັບຫອຍ ຫາດຳນອກດຳນາ ໝູ່ໃຫ້ຫຍັງກໍເອົາອັນນັ້ນ. ເອົາເດ້ ໃຫ້ຫຍັງເອົາເບິດ. ໃຫ້ຫຍັງກໍເອົາບໍ່? ໂດຍ. ຊ່າງວ່າແທ້ບ່າວຈ່ອຍ. ໃຫ້ຫຍັງກໍເອົາ. ເອົາບໍ່ໃຫ້ແລ້ວກໍຢ່າ. ລາວກໍບໍ່ໄດ້ຮຽກຮ້ອງຫຍັງ. ໂດຍ. ລາວກໍບໍ່ໄດ້ຮຽກຮ້ອງຫຍັງ. ອ້າວ ດຳນາກໍໝູ່ໃຫ້ເຂົ້າກໍເອົາເຂົ້າ. ເອົາ ໝູ່ໃຫ້ເຂົ້າກໍເອົາເຂົ້າ ໝູ່ໃຫ້ເງິນກໍເອົາເງິນ. ມີຢູ່ບໍ່ຄົນຊວນໄປເຮັດນຳນີ້ ແບບວ່າໃຫ້ເຈົ້າໄປດຳຊ່ອຍດຳຫຍັງ? ມີ. ແຕ່ເພິ່ນກໍຍັງບໍ່ໄດ້ດຳເນາະ. ໂດຍ. ເພິ່ນກໍຍັງບໍ່ໄດ້ເຮັດ ກໍພໍໄດ້ກິນເຂົ້າກິນນ້ຳເນາະ. ໂດຍ. ໄປເຮັດນີ້ແຫຼະ ເພິ່ນໃຫ້ເທົ່າໃດກໍເອົາ. ໃຫ້ເທົ່າໃດກໍເອົາ ຕາມເຫື່ອຕາມແຮງເຮົາ. ໂດຍ. ນາເພິ່ນຂອງເພິ່ນເນາະ ເພິ່ນໃຫ້ກິນກະພໍໄດ້ກິນກະເອົາ ດຳເທົ່າໃດກະບໍ່ໄດ້ຮຽກຮ້ອງ. ແມ່ນບໍ່ ບ່າວຈ່ອຍ? ບໍ່ຮຽກຮ້ອງແລ້ວ ເພິ່ນໃຫ້ສ່ຳໃດກໍເອົາ. ພໍເຮົາເອົາແຮງໄປຊ່ວຍເນາະ. ໂດຍ. ເຮົາ ເພິ່ນນ້ຳມັນລົດນັ້ນນີ້ແດ່. ແມ່ນ. ຫຼາຍຢ່າງຄືວ່ານັ້ນແຫຼະ ແຕ່ເຮົາເອົາແຮງໄປສູ້ເອົາຊື່ໆ ສູ້ພໍໄດ້ກິນ. ຄັນໄປກະພາລູກພາເຕົ້ານີ້ແຫຼະເນາະ ຫອບໄປ. ຫອບໄປ ສອງຄົນກໍຢູ່ເຮືອນ ສອງຄົນກໍໄປນຳ. ມີບໍ່ໄປພ້ອມກັນໃນໝົດຂະໂຍງ? ມີ. ເອີ ໃຄຢູ່ກັນວ່າໄປ ເຂົາບໍ່ດື້ ຫຍອກກັນແຊວໆ ງອໆແງໆ ບໍ່ຫຍອກກັນດອກ ໄປເຂົາກໍຢູ່ໃຜຢູ່ມັນ. ເຖິງເວລາກິນກໍກິນເນາະ ໂດຍ ເຖິງເວລາອັນນັ້ນກໍໄຄຢູ່ດອກ ເພິ່ນບອກງ່າຍຢູ່ ເພິ່ນບໍ່ດື້ບໍ່ອັນນັ້ນ ມັນກະທຳມະດາ ດື້ກະເປັນບາງຊ່ວງເນາະ. ໂດຍ. ເດັກນ້ອຍມັນກໍຕ້ອງມີແດ່ໜ້ອຍໜຶ່ງ ຊິວ່າບໍ່ດື້ຈັກດີ ມັນເປັນໄປບໍ່ໄດ້. ດື້ຢູ່ ແຕ່ວ່າກໍ ເຂົາກໍດື້ແຕ່ເຂົາດື້ແບບຢາກກິນແບບນີ້ຫັ້ນນະ. ແມ່ນໆ. ເດັກນ້ອຍເນາະ. ໂດຍ ຖ້າບໍ່ມີກິນເຂົາກໍໄຫ້ ແລ້ວເຂົາກໍເລວກັນ. ກໍຕາມວ່າຈະ ເຮົາກໍບໍ່ທົ່ວບໍ່ເຖິງເຂົາເນາະ. ໂດຍ. ໄດ້ເງິນກໍຊື້ຕົວນັ້ນກໍວິດຕົວໜຶ່ງ. ໂດຍ. ບໍ່ແມ່ນວ່າບໍ່ຢາກຊື້ໃຫ້ລູກໃຫ້ເຕົ້າດອກ. ໂດຍ. ຈັບຕົວໜຶ່ງກໍວິດຕົວໜຶ່ງ ຈັບຕົວໜຶ່ງກໍວິດຕົວໜຶ່ງ. ຈັບຕົວໜຶ່ງ ເວລາໄດ້ກິນກະໄດ້ກິນ ເວລາບໍ່ໄດ້ກິນກະພາກັນອົດເບິ່ງກັນນີ້ແຫຼະເນາະ. ໂດຍ. ແມ່ພີ່ນ້ອງເອີຍ ເວລາໄດ້ກິນກໍອົດເອົາບໍ່ ປ້າຈ້ອຍ? ໂອ້ ແມ່ພີ້ແຫຼະອົດ. ແມ່ອົດເພື່ອລູກເພື່ອເຕົ້າເນາະ. ໂດຍ. ສ່ວນຫຼາຍກໍລູກແຫຼະໄດ້ກິນ. ນີ້ແຫຼະ ລູກໄດ້ກິນເຮົາກໍດີໃຈແລ້ວ ເຖິງເຮົາບໍ່ໄດ້ກິນ ເຮົາເຫັນລູກອີ່ມ ເຮົາກໍອີ່ມຄືກັນ. ໂດຍ. ຄັນວ່າລູກກໍບໍ່ໄດ້ກິນ ເຮົາກໍບໍ່ໄດ້ກິນ ຫ້ວຍ ມັນກໍຈັກແບບໃດແທ້ ຄືວ່າເຮົານີ້ ໃຫ້ລູກກິນກ່ອນບໍ່ ປ້າຈ້ອຍ? ແມ່ນແລ້ວ ລູກອີ່ມແລ້ວຈັ່ງແມ່ກິນ. ຄັນມັນໜ້ອຍຫັ້ນນະ ຄັນຂອງຫຼາຍກໍແມ່ນກິນພ້ອມກັນ. ສົມມຸດວ່າລູກກິນໝົດແລ້ວກໍຢ່າ ມັນເຫຼືອແລ້ວເຮົາກໍກິນ ມັນບໍ່ເຫຼືອກໍຢ່າ. ໂດຍ. ຫາໃໝ່ເນາະ ຫາໃໝ່. ແຫຼະ ເພື່ອຊິລ້ຽງລູກໃຫຍ່ແຕ່ລະຄົນກໍລຳບາກເນາະ ລໍຖ້າວ່າຜູ້ເພິ່ນໃຫຍ່ພຸ້ນແຫຼະ ຄັນຜູ້ເພິ່ນເປັນຄົນກໍເປັນ. ໂດຍ. ຫາກມັນກໍຢູ່ທີ່ວ່າເຮົາລ້ຽງໄດ້ແຕ່ໂຕເຂົາໄດ້ ຈິດໃຈເຂົາເຮົາລ້ຽງບໍ່ໄດ້. ແມ່ນຫັ້ນແຫຼະ ລ້ຽງໄດ້ແຕ່ໂຕ ຈິດໃຈເຂົາລ້ຽງບໍ່ໄດ້ດອກ. ຈັກເພິ່ນຊິແນວໃດແຫຼະເນາະ ກໍເບິ່ງໄປ ເພິ່ນເປັນຄົນດີໝົດກໍສາທຸເນາະ. ສາທຸ ກໍຖືວ່າບຸນຄຸນ ບຸນຂອງເຮົາ. ຖ້າວ່າລ້ຽງມາແລ້ວເພິ່ນດີໃຫ້ເບິດກໍແມ່ນບຸນຂອງເຮົາ. ຂໍພຽງແຕ່ບອກນອນສອນງ່າຍກໍພໍເນາະ. ໂດຍ. ຢ່າງມັນເນາະ ອັນນັ້ນ ບອກໄດ້ໃສ່ຟັງແລ້ວກໍພໍແລ້ວ ພໍໃຈແລ້ວ ສ່ຳເຮົາສອນໄດ້ເນາະ. ໂດຍ. ເປັນທັງພໍ່ເປັນທັງແມ່ເດ້ ລາວເກັ່ງເດ້ ເຈົ້າວ່າລາວເກັ່ງບໍ່? ເກັ່ງ. ຂ້ອຍເຫັນສາວເທືອນເກັ່ງ ລ້ຽງເປັນທັງພໍ່ເປັນທັງແມ່ ລາວຍັງລ້ຽງລູກຈົນໃຫຍ່ໝົດທຸກຄົນ ບໍ່ທຳມະດາ ສູ້ຊີວິດມາ ສູ້ຊົນ ເພື່ອຊິໃຫຍ່ກໍເມື່ອຍເຕີບ. ມັນແນ່ນອນຢູ່ແລ້ວ ເມື່ອຍເຕີບ ແຕ່ເພື່ອຊິໃຫຍ່ນະ. ແມ່ນແລ້ວ ຄຸກຄານໄດ້ ເຮັດຈັ່ງໃດຊະ ຢາກກິນນັ້ນຢາກກິນນີ້ນຳໝູ່ກໍລຳບາກແຫຼະ. ຢາກກິນແກງເຫັດແກງຮ່ອນແກງຫຍັງກໍແມ່ນໄດ້ອຸ້ມໄປລະ ຕອນຍັງນ້ອຍກໍໄດ້. ຄັນວ່ານັ້ນກໍເສີກເຫັນໝູ່ກິນ ບາງເທື່ອກໍບອກ ພາລູກລີ້ຢູ່ໃນເຮືອນ ມັນບໍ່ມີເດ້ ເຫັນໄດ້ຊັ້ນ ບາງເທື່ອເນາະ ບາງເທື່ອກໍພາລີ້ຢູ່ເດ້. ແມ່ນວ່າເຂົາໄປຂາຍວິດແລ້ວຍັງມາ ແມ່ນ ຍັງພາລົງ ບາງເທື່ອວ່າເນາະ ມັນກໍຕ້ອງມີ ຄົນເຮົາມັນຕ້ອງມີຢູ່ແລ້ວ. ແມ່ນ. ເດັກນ້ອຍມັນບໍ່ໄດ້ຮູ້ຈັກໄດ້ວ່າເຮົາມີຫຼືບໍ່ມີ ບໍ່ຈັກເດ້ ເດັດຂາດ ມີແຕ່ຢາກໄດ້ຢາກກິນ ມີແຕ່ຢາກກິນຢ່າງດຽວ. ບໍ່ຮູ້ຈັກເທື່ອວ່າພໍ່ແມ່ມີບໍ່ ແມ່ມີບໍ່ ແບບນີ້ເງິນຫັ້ນນະ. ໂດຍ. ເຂົາບໍ່ຮູ້ຈັກ ບັດເຮົານີ້ຕິ ຜູ້ເປັນພໍ່ເປັນແມ່ກະຢາກໃຫ້ກິນຢູ່ ແຕ່ມັນບໍ່ມີກະຈຳເປັນເນາະ. ໂດຍ. ພາລູກອົດກ່ອນ ພາລູກລີ້. ໂດຍ. ອຶ້ງເລີຍບໍ່ ປ້າຈ້ອຍ? ອຶ້ງເລີຍ. ຊື່ນຊົມລາວ ລາວອັນນັ້ນເນາະ. ການລາວຖືວ່າສຸດຍອດແຫຼະ ຄົນທີ່ລ້ຽງລູກຈົນໃຫຍ່ປານນີ້ ລູກລາວກະຮູ້ຈັກຄວາມທຸກຄົນຫັ້ນແຫຼະ ກະໂອເຄ ເບິ່ງໄປເນາະ. ເຂົາໃຫຍ່ມາກະໄປຫາເງິນຫາຄຳ ໃຫ້ພໍ່ໃຫ້ແມ່ໃຊ້ນີ້ແຫຼະ. ໄປຈັກຊິໄປທາງໃດເນາະ ຫາເງິນກໍໄດ້ ຄັນບໍ່ມີຍາດຕິພີ່ນ້ອງກໍຢາກຍາກຢູ່ເດ້. ໃນຊ່ວງນີ້ໄປໃສບໍ່ໄດ້ດອກ ໃນໜ້ານານີ້ ໃນຍາມນານີ້ໄປໃສບໍ່ໄດ້. ຄັນມີວັນເຂົາເຈົ້າຈ້າງດຳໄຮ່ດຳນາກໍໄດ້ໄປແຕ່ແບບນີ້ນະ ຄັນຊິໄປເຮັດຢ່າງອື່ນນະເຮັດບໍ່ໄດ້ດອກ. ຊ່ວງດຳນານີ້ມັນບໍ່ມີງານ. ເພິ່ນໃຫ້ເກັບເນາະ ເພິ່ນຈ້າງກະເລັກໆນ້ອຍໆກະໂຮມກັນ ຫຼາຍເທື່ອຄົນນັ້ນ 10 ຄົນນີ້ຫ້າ ກໍວ່າໄປ. ໂດຍ. ຫຼາຍຄົນກະໂຮມກັນ ກະຕື່ມກັນກໍໄດ້ຫຼາຍ ກະເກັບໄວ້ຍາມເວລາຈຳເປັນເນາະ. ໂດຍ. ຊື້ ຊື້ໝາກພິກເກືອແປ້ງນົວນີ້ແຫຼະ. ສິ່ງທີ່ມັນຈຳເປັນໃນຄອບຄົວເຮົານະ ກໍພໍໄດ້ຊື້ໄດ້ຈ່າຍ. ຄັນເຮົາບໍ່ເຮັດແບບນັ້ນກໍບໍ່ໄດ້ເດ້ ຄັນບໍ່ໄປຫາກໍບໍ່ໄດ້ ຈັກຊິເອົາມາແຕ່ໃສ. ຍິ່ງເຮົາບໍ່ຫາກໍຍິ່ງບໍ່ໄດ້. ເອີຍ ບໍ່ຫາຍັງບໍ່ມີກິນ. ຂະໜາດດີ້ນລົນຢູ່ນີ້ກໍຍັງບໍ່ມີກິນ. ຂະໜາດຜູ້ເພິ່ນມີເພິ່ນກໍຍັງແຮ່ງດີ້ນລົນກວ່າເຮົາ. ໂດຍ. ເຮົາບໍ່ມີ ເຮົາເຮັດບໍ່ຫາແຮ່ງແລ້ວແຫຼະ ແຮ່ງບໍ່ໄດ້ກິນຊ້ຳ. ໂດຍ. ແມ່ນແລ້ວ. ຄົນມີນີ້ມັນກວ່າເຮົາຢູ່ແລ້ວ ເພິ່ນເຮັດທຸກຢ່າງ ເມື່ອຍກໍເຮັດ. ຂະໜາດເພິ່ນມີແລ້ວເພິ່ນກໍຍັງບໍ່ໄດ້ຢູ່ຊື່ໆ. ໄປຫາ. ໂດຍ. ແຮ່ງຢາກໄດ້ກວ່າເຮົາ. ໂດຍ. ເຮົາ ຕາມພາສາຢ່າງຄົນແບບບໍ່ມີນີ້ແຫຼະ ເຮົານີ້ເວີຍ ແຮ່ງດີ້ນລົນແຫຼະ. ແມ່ນແລ້ວ ດີ້ນລົນສູ້ຕໍ່ໄປຫັ້ນແຫຼະ. ເຜື່ອໂຊກດີຂ້າງໜ້າກໍບໍ່ແນ່ຄືກັນນະ ຄວາມໂຊກດີມັນມາຖືກ ແບບຊື້ເລກຕົວດຽວຖືກມີກໍມີເດ້. ໂອ້ຍ ສາທຸແດ່ ໃຫ້ໂຊກດີຄືໝູ່ແດ່. ໂອ້ຍ ບໍ່ແນ່ບໍ່ນອນນັ້ນແຫຼະ. ແມ່ນ. ເອົ້າ ໂອເຄເດ້ ບັດນີ້ຂ້ອຍຊິຈົບຄລິບກ່ອນໄດ໋. ຄືກັນຫັ້ນແຫຼະ. ເອົາ ພີ່ນ້ອງເນາະ ໄວ້ມື້ໜ້າມື້ໃນຈັ່ງວ່າກັນອີກທີໜຶ່ງກັບສາວເທືອງ. ສະບາຍດີເດີສາວເທືອງເດີ. ໃຫ້ລາວໄປອາບນ້ຳອາບໃນພັກຜ່ອນກ່ອນໄດ໋ ບັດນີ້ພີ່ນ້ອງເອີຍ. ລາວກຳລັງມາ ເບົາຫຼີກໍຖ່າຍຄລິບ ເອົາໂລດໆເນາະ. ໂອເຄ ພີ່ນ້ອງເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ.